ເອົາເນາະທຸກຄົນ ບາດນີ້ບ່າວດວງກໍຢາກພາທຸກຄົນໄປເບິ່ງຕີນເນາະ ຫຼືວ່າເທົ້າ ຍັງກຸມພັນເນາະ ທີ່ວ່າຫຼັງຈາກເພິ່ນນອນຕຸຍເສຍຊີວິດຢູ່ນີ້ ກໍຖືວ່າເຫັນແຕ່ຕີນໄວ້ໃຫ້ເບິ່ງ ຖືວ່າຮູບນາງສຸມົນທາເນາະ ກໍຍັງເຫັນວ່າແກ່ຢູ່ ເຕົ້າຄືນີ້ ເຕົ້ານີ້ເນາະ ເຕົ້າ ອັນນັ້ນຈະເປັນສິງ ໃຫຍ່ໆຫັ້ນນະ ຝັ່ງນັ້ນ ເຫັນບໍ່? ອັນນີ້ເພິ່ນວ່າເປັນມືເນາະ ເປັນມືຍັກກຸມພັນວ່າຊັ້ນ ມື ອັນນີ້ສ່ວນມື. ກໍສະບາຍດີ FC ທຸກທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມເນາະ. ມື້ນີ້ບ່າວດວງກະຖືວ່າເນາະ ມີໂອກາດມາທ່ຽວຊົມຖ້ຳສັງທອງຢູ່ທີ່ວັງວຽງທຸກຄົນເນາະ. ກະກ່ອນທີ່ຈະມາ ຊິໄປເຂົ້າຖ້ຳເນາະ ກະມາເບິ່ງນຳກັນກ່ອນທຸກຄົນ. ກໍຄືຜູ້ທີ່ມາແຕ່ເມືອງວັງວຽງເນາະ ຫ່າງຈາກເມືອງວັງວຽງກໍປະມານວ່າ 15 ກິໂລແມັດເນາະ ແລ້ວກະມາຮອດໝູ່ບ້ານນາດາວເນາະ ຈະມີທາງແວະ ຈະມີປ້າຍບອກທາງເຂົ້າເນາະ. ແລ້ວກະມາຮອດສະຖານທີ່ນີ້ກໍຈະມາຊື້ປີ້ຢູ່ສະຖານທີ່ນີ້ເນາະ ສະຖານທີ່ນີ້ ມາຊື້ປີ້ນີ້ກ່ອນທີ່ຈະເຂົ້າຖ້ຳເນາະ. ກະຊື້ປີ້ເຂົ້າຖ້ຳກະຖືກຜູ້ໜຶ່ງ 40,000 ກີບທຸກຄົນເນາະ 40,000 ກີບ ກໍຄືໄດ້ເຂົ້າສອງຖ້ຳເນາະ. ເພິ່ນຈະຂາຍເປັນອັນນັ້ນເລີຍ ເປັນປີ້ດຽວເນາະ ຄື 40,000 ກີບຕໍ່ຄົນເນາະ ເຂົ້າໄດ້ສອງຖ້ຳ. ແລ້ວກະຖືວ່າຖ້ຳເນາະ ຖ້ຳໜຶ່ງກະຖືວ່າມີຖ້ຳສັງທອງເນາະ ກະຖືວ່າເພິ່ນເດີນໄຟເຂົ້າແລ້ວເນາະ ກໍຄືຖ້ຳທີ່ປ້າຕອງກຳລັງຈະເຂົ້າໄປນີ້ເນາະ. ແລ້ວກະຖ້ຳທີສອງກໍຄືຖ້ຳຫອຍສັງເນາະ ກໍຄືທາງນັ້ນເນາະ ທາງນັ້ນເພິ່ນບໍ່ທັນໄດ້ເອົາໄຟເຂົ້າເທື່ອ. ແຕ່ວ່າມື້ນີ້ເນາະ ກໍເປັນວັນທີ 1 ເດືອນ 5 ທຸກຄົນເນາະ ເປັນວັນກຳມະກອນ ຖືວ່າມີຜູ້ຄົນເນາະ ຫຼັ່ງໄຫຼເຂົ້າມາທ່ຽວຊົມຖ້ຳສັງທອງ ແລະ ຖ້ຳຫອຍສັງທຸກຄົນເນາະ ຖືວ່າຫຼາຍທຸກຄົນ. ເອົ້າ ກໍຈະພາໄປເບິ່ງ ຖືວ່າບັນຍາກາດຂ້າງໃນຖ້ຳນຳກັນທຸກຄົນ. ມື້ນີ້ກໍມີໂອກາດເຂົ້າມາແລ້ວເນາະ ກໍໄປເບິ່ງນຳກັນທຸກຄົນວ່າຈະມີອັນໃດເປັນຕາເບິ່ງຕາຊົມແດ່ເນາະ. ອັນນີ້ກໍຖືວ່າເປັນບັນໄດຂຶ້ນຖ້ຳທຸກຄົນ ບັນໄດຂຶ້ນຖ້ຳສັງທອງ. ຖືວ່າໄດ້ຍິນຄົນເຂົາຊ່າລືທຸກຄົນເນາະ ຖືວ່າຖ້ຳສັງທອງນີ້ສວຍງາມຫຼາຍເນາະ ຫຼາຍໆຄົນກໍຢາກມາຢາກເຫັນ. ແຕ່ມື້ນີ້ບ່າວດວງກໍຖືວ່າມີໂອກາດດີ ທີ່ວ່າໄດ້ມາທ່ຽວຊົມເນາະ ຖືວ່າສົມຄຳເນາະ ທີ່ວ່າລໍຄອຍມາດົນ ວ່າເຂົາວ່າງາມເນາະ ໃຜໆກໍວ່າງາມ ທີ່ມາທ່ຽວມາຊົມແລ້ວ. ມື້ນີ້ບ່າວດວງກໍຖືວ່າມີໂອກາດມາທ່ຽວມາຊົມ. ເນາະ ຂ້າງລ່າງພຸ້ນກໍຈະເປັນທີ່ວ່າບ່ອນເກັບປີ້ ບ່ອນຂາຍປີ້ ບ່ອນຊື້ປີ້ ບ່ອນຈອດລົດເນາະ ຢູ່ລຸ່ມພຸ້ນກໍຖືວ່າຍ່າງມາກໍບໍ່ໄກ. ໄປທຸກຄົນ ເຂົ້າໄປເບິ່ງນຳກັນເນາະ ຖືວ່າມີໂອກາດດີແລ້ວໄດ້ເຂົ້າມາ. ກະປ້າຕອງ ຖືວ່າຈະຫຼົງຄຳສັບເນາະ ເພາະວ່າປ້າຕອງອາດຈະເປັນຊ່ອງທາງຢູທູບ ຈະຮ້ອງວ່າປ້າຕອງເນາະ. ຖ້າວ່າເປັນທາງເຟສກໍຈະຮ້ອງວ່າບ່າວດວງວັງວຽງ ຫຼືວ່າບ່າວດວງວັງວຽງແຟນເພຈເນາະ. ກໍບໍລິເວນປາກຖ້ຳກໍຈະປະມານນີ້. ຕອນນີ້ເນາະທຸກຄົນ ຖືວ່າບ່າວດວງກໍມາຢູ່ບໍລິເວນເທິງປາກຖ້ຳແລ້ວທຸກຄົນເນາະ ຖືວ່າພາຊົມວິວບັນຍາກາດຂ້າງລຸ່ມໜ້ອຍໜຶ່ງເນາະ. ເຫຼື້ອມທຸກຄົນເນາະ ບໍ່ຄ່ອຍເຫັນ. ອັນນີ້ກໍຈະເປັນບັນໄດເລີຍ ຖືວ່າອາກາດ ຖືວ່າທ້ອງຟ້າປອດໂປ່ງແຈ່ມໃສດີທຸກຄົນ. ມື້ນີ້ກໍຈະມີພີ່ນ້ອງທາງປະເທດຫວຽດນາມທຸກຄົນເຂົ້າມາຫຼາຍເນາະ ເຂົ້າມາໃນຖ້ຳນີ້. ໄປທຸກຄົນເນາະ ເຂົ້າໄປເບິ່ງນຳກັນເລີຍວ່າຈະສວຍງາມສ່ຳໃດ. ໂອ້ ເຢັນທຸກຄົນເນາະ ເຂົ້າມາຮອດນີ້ລະເຢັນເດ. ງາມໆ ງາມ ທຳມະຊາດ ງາມວ່າ ເຢັນເນາະ ມາຮອດປາກຖ້ຳລະເຢັນ. ໂອ້ຍ ທຸກຄົນເນາະ ຖືວ່າ ຖືວ່າເຂົ້າມາໃນປາກຖ້ຳນີ້ກະຖືວ່າເຢັນທຸກຄົນ. ບໍລິເວນນີ້ກະງາມທຸກຄົນ ເປັນຫີນຍ້ອຍເນາະ ສີຂາວທຸກຄົນເນາະ ຫີນຍ້ອຍສີຂາວ ຖືວ່າງາມຫຼາຍທຸກຄົນ. ເຫັນແລ້ວວ່ານາງສະມົນທາຢູ່ໃນຫັ້ນ ຢູ່ບົນຫ້ອງໂຖງໃຫຍ່ຫັ້ນ ແບບຄ້າຍຄືຜູ້ຄົນເລີຍ ເປັນຮູບ ເປັນຊິ້ນສ່ວນໃບໜ້າ ເປັນໂຕນັ່ງຫັ້ນ ຄ້າຍຄືຜູ້ຄົນເລີຍ. ຟາກຂວາ ຢູ່ຫ້ອງໃຫຍ່ນີ້ລະ ຢູ່ຫ້ອງໃຫຍ່ຫັ້ນເລີຍ ຢູ່ຝາ ບໍ່ຮອດ ກໍຂັ້ນໄດມາ. ໂຊກດີຈັ່ງໄດ້ເຫັນ. ເບິ່ງບໍລິເວນນີ້ກະວ່າງາມແຮງ ມີຫີນຍ້ອຍ ຫີນງອກງາມ. ໄປ ຄັນຈະເຫັນນະ. ອັນນັ້ນຄ້າຍຄືປາບໍທາງນັ້ນ ພີ້ເນາະ ອັນນັ້ນເຈົ້າວ່າຈະອັນຄ້າຍຄືຄົນ ວ່າຄ້າຍຄືປາຢູ່ນັ້ນ. ໄປເບິ່ງອັນນັ້ນ ໄປເບິ່ງ ຖືວ່າ ມີຫຼາຍຈຸດບໍ່ອ້າຍ? ມີແຕ່ຈຸດດຽວຫັ້ນ ຖືວ່າເປັນອັນໄຮໄລຂອງຖ້ຳນີ້ ຂອງຖ້ຳນີ້ ຖ້ຳສັງທອງ. ຄົ້ນພົບແຕ່ດົນແລ້ວ ແຕ່ວ່າຕະກີ້ເພິ່ນບໍ່ໄດ້ເປີດເນາະ ບໍ່ໄດ້ເປີດ ກໍອະນຸຍາດແລ້ວ ແຕ່ວ່າເປີດ ແຕ່ວ່າຕະກີ້ນີ້ມັນທາງເຂົ້າມາປາກຖ້ຳມັນມາຍາກເນາະ ຄືບ່ອນນີ້ນີ້ຕັນເລີຍ ຕະກີ້ມີຕະຫຼອດເດ້ນີ້ນະ ຄືຈຸດນີ້ນີ້ນະ. ແຕ່ດຽວເພິ່ນທະລຸໃຫ້ວ່າເນາະ ໃຫ້ເປັນບົດກວ້າງບົດງາມລະເນາະ ທຸກຄົນ. ອັນນີ້ກະຖືວ່າເປັນຫ້ອງໂຖງຫ້ອງໃຫຍ່ເນາະ ຖືວ່າຖ້ຳນີ້ກະເປັນຖ້ຳສັງທອງກ່ຽວກັບເນາະ ຕຳນານສັງສິນໄຊ ທຸກຄົນເນາະ. ສັງສິນໄຊ ກໍຄືວ່າໃນເມື່ອກ່ອນຕຳນານກໍຄືຍັກກຸມພັນເນາະ ໄດ້ລັກເອົານາງສຸມົນທາມາ ຖືວ່າເຊື່ອນໄວ້ໃນຖ້ຳນີ້ທຸກຄົນເນາະ. ກະພາບນັ້ນກະຖືວ່າຍັງປະຈັກຕາໃຫ້ເຫັນ ກໍຄືມີຮູບນາງສະມົນທາ ແລ້ວກັບຕີນຍັກກຸມພັນທຸກຄົນເນາະ. ເອົາ ດຽວບ່າວດວງຈະພາທຸກຄົນໄປເບິ່ງໄປຊົມ. ອັນນີ້ກໍຈະເປັນ ເພິ່ນຈະເອົາພະມາໄວ້ນີ້ປານນັ້ນນະ ຈຸດນີ້. ຈຸດນີ້ບໍ? ເພິ່ນຈະເອົາພະມາໄວ້ນີ້ ແຕ່ວ່າຢູ່ຂ້າງໃນມີເປັນແອ່ງ ມີພະ ມີຫຍັງ ເປັນພິເສດ ແຕ່ວ່າເພິ່ນເປັນລັກເຂົ້າໄປ ແຕ່ວ່າເປັນບ່ອນສຳຄັນເນາະ ຄືຈຸດໄຮໄລຂອງ ເພິ່ນຂຸດ ເພິ່ນເອົາອອກໄປນອກແລ້ວ ບັດນັ້ນເພິ່ນເອົາມາ ບໍ່ ຢູ່ຫັ້ນເລີຍ ບໍ່ ແຕ່ວ່າຄົນນອກເພິ່ນບໍ່ໃຫ້ກໍກວດເຂົາໄປເອົາ. ກໍຄືຈຸດນີ້ ຈຸດໄຮໄລຂອງຖ້ຳນີ້ ນີ້ເນາະ ເບິ່ງເຫັນບໍ່? ບໍ່ໄດ້ງາມ ເຫັນບໍ່? ສັງເກດເບິ່ງດູ ເບິ່ງຊິ້ນສ່ວນຕັ້ງແຕ່ຫົວລົງ ຕັ້ງແຕ່ຫົວລົງ ເອິກ ແຂນ ນີ້ຄືແພ ຄືແພຜ້າສະບຸງເພິ່ນ ຄືແພປ່ຽງ ເພິ່ນສະໂພກ ແມ່ນບໍ່? ແຕ່ວ່າທາງເທິງຄ້າຍຄືເກດ ຄ້າຍຄືເກົ່າຫັ້ນລະ. ກະອັນນີ້ເປັນເອກະລັກຂອງຖ້ຳນີ້ເນາະ ກໍຄືວ່າລະແບບນີ້ກໍຕາມຕຳນານກໍຄືແບບ ວ່ານາງສະມົນທາເນາະ ວ່າໄປນະ ອັນນະ ນາງສະມົນທາເນາະ. ຄັນຄືໃບໜ້ານີ້ເພິ່ນຈະອອກພີ້ໄດ໋ນີ້ ເຫັນບໍ່? ດັງນີ້ຈະອອກທາງນີ້ ເຫັນບໍ່ນີ້ນະ? ໃບໜ້າແບບອອກໂຜ່ອອກມານອກພີ້ເນາະ ແຕ່ວ່າອັນນີ້ຈະເປັນຊິ້ນສ່ວນໜ້າເນາະ ແຕ່ວ່າອັນນີ້ເຫັນບໍ່ນີ້ນະ? ເປັນດັງເປັນປາກຢູ່ທາງນີ້ພີ້ ເຫັນບໍ່? ວ່າກະເປັນຈຸດໄຮໄລຂອງຖ້ຳນີ້ ແຕ່ວ່າຫຼາຍຄົນເຂົ້າມາແຕ່ວ່າບໍ່ເຫັນ ກໍເພິ່ນຈະເຫັນແຕ່ຕົວທີ່ເປັນແທ່ນເຫຼືອງຫັ້ນເນາະ ຈຸດໄຮໄລຂອງຖ້ຳ. ວ່າກະຕີນຍັກກຸມພັນກະຈະຢູ່ຂ້າງໃນພຸ້ນເນາະ ທີ່ວ່າຍັກກຸມພັນລັກເອົານາງສະມົນທານີ້ມາເຊື່ອນໄວ້ໃນຖ້ຳນີ້ວ່າຊັ້ນ ຕາມຕຳນານ. ວ່າມື້ນີ້ມີຜູ້ຄົນເຂົ້າມາຫຼາຍ. ໃກ້ແລ້ວ. ຕີນຍັກກຸມພັນໄດ້ເຫັນແລ້ວຫວາ? ເອົາເນາະທຸກຄົນ ບັດນີ້ບ່າວດວງກໍຈະພາທຸກຄົນໄປເບິ່ງຕີນເນາະ ຫຼືວ່າເທົ້າຍັກກຸມພັນເນາະ ທີ່ວ່າຫຼັງຈາກເພິ່ນນອນຕຸຍເສຍຊີວິດຢູ່ນີ້ ກໍຖືວ່າເຫັນແຕ່ຕີນໄວ້ໃຫ້ເບິ່ງ ຖືວ່າຮູບນາງສຸມົນທາເນາະ ກໍຍັງເຫັນທີ່ວ່າ ແກ່ດີເນາະ. ຄືທາງນີ້ ອັນນີ້ກໍເປັນເຕົ້າເນາະ ນີ້ເຕົ້າ ນີ້ເຕົ້າ ຄືນີ້ຮູບເຕົ້ານີ້ເນາະ ຮູບເຕົ້າ ເຫັນບໍ່ ສ່ອງໄຟເຫາະ. ຄືອັນໃດ ໄດ້ບໍ່? ສ່ອງໄຟໃຫ້ໃນນີ້ໄດ້ດີບໍ່? ອັນນັ້ນຈະເປັນສິງໃຫຍ່ໆຫັ້ນນະ ຝັ່ງນັ້ນ ເຫັນບໍ່? ເບິ່ງອອກບໍ່ນີ້ນະ? ຕັ້ງແຕ່ອັນນີ້ເປັນສ່ວນຫົວເນາະ ນີ້ ສ່ວນຫົວ ສ່ວນຫົວລົງໄປມີຕີນ ມີຂາ. ອັນນີ້ກໍເປັນທາດ ເປັນທາດບໍ່? ເພິ່ນຈະຮ້ອງວ່າໝາກເບັງ ຫຼືວ່າແນວໃດ? ອັນນີ້ກໍຖືວ່າງາມເນາະ ອັນນີ້ເນາະ ຄືສວຍ ຄືທາດ ຄື ອັນນີ້ວ່າລາວເປັນບັນລັງ ບັນລັງຈາກຊີວິດຕະກີ້ ເພິ່ນນັ່ງຢູ່ທາງໜ້າບໍ່? ເພິ່ນມີປະຊຸມເນາະ ຈະນັ່ງຢູ່ທາງໜ້າຫັ້ນ. ອັນນີ້ນີ້ເປັນບັນລັງນະຄັບ. ເອົາ ມາຢູ່ນີ້ ອັນນີ້ນະ ວ່າມາເບິ່ງ ອັນນີ້ເພິ່ນວ່າເປັນມືເນາະ ເປັນມືຍັກກຸມພັນວ່າຊັ້ນ. ມື ອັນນີ້ສ່ວນມື. ຮູ້ວ່າແຈ້ງຫຼືບໍ່? ລອງເບິ່ງເດີ ມື ວ່າເປັນນິ້ວເນາະ. ອັນນີ້ຕີນ ອັນ ຄືວ່າອັນຄືຫຼາຍກໍຄືອັນນີ້ເນາະ ຄືຝາຕີນນະ ກຸມພັນນີ້ເນາະ. ຈະມີເຈັດນິ້ວເນາະ ນີ້ຈະມີເຈັດນິ້ວ. ຢ່າລືມເດີທຸກຄົນເນາະ ໃຜທີ່ເຂົ້າມາຖ້ຳສັງທອງ ກໍຢ່າລືມມາເບິ່ງໃຫ້ຄົບໃຫ້ເຫັນ ກໍຄືແບບນີ້ເນາະ ຕີນຍັກກຸມພັນ. ຢູ່ທາງນີ້ຈະເບິ່ງ ຈະຄ້າຍຄືແບບອັນຫຼັງຕີນເນາະ ເບັງເອື້ອເລິງເນາະ. ຖ້າແມ່ນຕີນຜູ້ຄົນກໍໂດນຖືກອັນເຜິ້ງຕ່ອຍ ເຜິ້ງກັດເນາະ. ທາງຂ້າງນັ້ນແບບອັນ ແບບນອນຫງາຍ ເຫັນເປັນຕີນຄູ່ ຄືເຮົາຄົນເຮົານອນນີ້ເດ້ເນາະ ນະ ມີເຈັດນິ້ວທາງນັ້ນກະ. ໄອ້ ກອງຂ້າພຸດລະສີເຫັນລະຫວາ? ໄປນີ້ຫັ້ນນະ ເອົ້າ ໄປນີ້ກໍອອກທາງເທິງຫັ້ນຄືເກົ່າ. ຮະ? ໄປນີ້ກໍໄດ້. ປີນຂຶ້ນນີ້. ປີນໄດ້ຢູ່ຫວາ? ມາ ໄດ້ ໄດ້. ນີ້ ໄປງ່າຍຢູ່ນີ້. ນ້ຳປຽກຢ່າງນີ້. ຂ້ອຍເປັນຜູ້ມາເຮັດໄຟຢູ່ຖ້ຳນີ້. ໂອ້ ມາເດີນໄຟໃນຖ້ຳນີ້. ສຶກສາກ່ອນ. ກໍຄືວ່າລະ ເຮົາຢູ່ໄປດົນແລ້ວກໍເຫັນຫຼາຍອັນຫຼາຍແນວຫັ້ນແຫຼະ. ແລ້ວເປັນຫຍັງຄືປ່ອຍໃຫ້ເຂົາເຈົ້າຂີດຂຽນຢູ່? ອັນນີ້ກ່ອນນັ້ນ ກ່ອນທີ່ວ່າເຈົ້ານີ້ເຂົາເຈົ້າມາອັນນັ້ນໃດ ເຂົາເຈົ້າມາກ່ອນ. ພວກນັ້ນມາເຮັດກ່ອນ ແລ້ວຜູ້ທີ່ມາ ແລ້ວວ່າເປັນພາສາໄທເດ້. ຕະກີ້ນີ້ມີຄົນຕ່າງປະເທດນີ້ເຂົ້າມາຫຼາຍ ແລ້ວເຂົາເຈົ້າມາອັນຂີດມາຂຽນ ຊຶ່ງກໍຄືດຽວນີ້ເພິ່ນກໍຫ້າມຫັ້ນແຫຼະເນາະ. ຕະກີ້ກໍຄືບໍລິເວນນີ້ເນາະ ກໍມີ ຕະກີ້ພຸ້ນ ອັນນີ້ນະ ບໍ່ແມ່ນວ່າໃໝ່ໆນີ້ໃດ. ອັນໃດ? ອັນຄືເຂົາເຈົ້າຂີດຂຽນນີ້ນະ. ເຫັນບໍ່? ເຕັມເລີຍ. ກໍຈັກຊື່ ບາງຄົນກໍແບບວ່າຕົວເອງໄດ້ມາແລ້ວກໍມາສະຫຼັກຊື່ ແກະຊື່ໄວ້ນີ້ຫັ້ນນະເນາະ. ນີ້ເຂົາຮ້ອງວ່າກຸ່ມເຄົ້າພະລາສີ ຫຼືວ່າກອງເຄົ້າພະລາສີເນາະ. ຈຸດນີ້ເປັນກອງເຄົ້າພະລາສີ. ແລ້ວກະບໍ່ຮູ້ວ່າຄົນອື່ນຫຼາຍຄົນເພິ່ນຈະຮ້ອງວ່າແນວໃດແດ່ ແຕ່ວ່າກະເປັນເນາະ ເປັນຫີນຍ້ອຍ ຫີນງາມພຸ້ນເດ້. ງາມເນາະ. ເປັນເພັດເຫຼື້ອມເນາະ. ຄືວ່າລະ ຕ້ອງໃຫ້ມີຜູ້ຮູ້ນຳທ່ຽວອະທິບາຍ ຈັ່ງຮູ້ວ່າ ແມ່ນ ຈັ່ງວ່າງາມ. ຄັນວ່າໄປວັບໆກໍບໍ່ເຫັນ ບໍ່ຮູ້ເລີຍເນາະ. ເອົາເບິ່ງ ກະໄດ້ຢູ່ ແຕ່ວ່າຄືວ່າລະ ຄັນວ່າ ຄັນຄືເຮົາໄປລູບແລ້ວມັນແບບວ່າມືເຮົາມັນມີເຂັມບໍ່ ແມ່ນ ເກີດເຊື້ອລາແລ້ວ ບາດນັ້ນມັນຈະບໍ່ເຫຼື້ອມແບບນີ້. ຈັກເປັນ. ລອງຈັບເບິ່ງກໍໄດ້ ແຖບພື້ນແຖບນີ້ ມັນກໍເປັນເມັດຊາຍນີ້ ເຮົາຄິດວ່າມັນຈະນັ້ນ ບາງເທື່ອມັນກໍຕິດມືຢູ່ ເຫຼື້ອມຢູ່ເນາະ. ເພາະວ່າຕະກີ້ນີ້ມັນຈະເປັນນັ້ນ ມີນ້ຳເນາະ. ອັນນີ້ຍັງບໍ່ເປັນ ອັນນີ້ເປັນ. ຍັງວ່ານີ້ກໍຄວາມແປກ ຢູ່ລຸ່ມພຸ້ນຫັ້ນ ອັນເມັດນີ້ຈະເປັນເມັດມົນ ຄືເມັດ ຄືລູກຫວ່ານນີ້ໄດ໋ ຢູ່ບ່ອນໜຶ່ງຈຸດໜຶ່ງຢູ່ພຸ້ນນະ. ຈຸດນັ້ນງາມ ຈຸດນັ້ນ. ຢູ່ໃສ? ຢູ່ພຸ້ນອີກ. ຢູ່ພຸ້ນ. ອັນເຂົາເຈົ້າໄປລະ. ຮະ? ເຂົາເຈົ້າໄປລະ ກຸ່ມນັ້ນໄປລະ. ເຫັນວ່າເປັນເມັດງາມໆ. ບໍ່ ກຳລັງຊິໄປ. ບໍ່ໄດ້ ບໍ່ແມ່ນຖ້ຳນັ້ນໃດ໋. ເອົາ ບໍ່ແມ່ນຖ້ຳ ຖ້ຳນີ້ນີ້ແຫຼະ. ຖ້ຳນັ້ນຫັ້ນມັນແບບເປັນຊື່ຍາວເຂົ້າໄປເລີຍ ຖ້ຳອັນ ຖ້ຳຫ້ວຍສັງ. ອັນນັ້ນບໍ່ມີ ກະມັນຈະມີ ກະຈະມີຢູ່ ແຕ່ວ່າເຂົ້າໄປໃນພຸ້ນ ມັນຈະເຫັນອັນງາມ ມີຫີນຍ້ອຍ ແຕ່ວ່າມັນຍາວ ມີຫ້ວຍຢູ່ໃນພຸ້ນ. ຄືວ່າບໍລິເວນນີ້ກໍງາມ ບ່ອນໃດຈຸດໃດເທິງຫັ້ນບໍ່ ເພິ່ນວ່າຄືຊ້າງວ່າຊັ້ນ. ແມ່ນໆ ມານີ້ເຫັນຈຸດດຽວຄືຊ້າງ. ຫຼາຍຍັງບໍ່ໄດ້ສັງເກດ. ຄັນ ນີ້ ຈຸດນີ້ນີ້ລະ ຫຼາຍຄົນວ່າຄ້າຍຄືຊ້າງນະເນາະ ແລ້ວບ່ອນອັນ ຖືວ່າທາງລຸ່ມຫັ້ນເພິ່ນວ່າກໍເປັນຄືປະຕູວິວາ ທາງເຂົ້າປະຕູວິວານີ້ ໃນຫ້ອງມັນເປັນຫ້ອງນະ ແຕ່ວ່າເພິ່ນກໍຢາກແບບໃຫ້ເອົາດອກໄຟສີມາໃສ່ ຈະງາມຢູ່ໃນພຸ້ນເນາະ. ອັນນີ້ຈະເປັນແບບວ່ານາຂັ້ນໄດ ນາຂັ້ນໄດເປັນທົ່ງນາພືດລາສີເນາະ ຄັນຄືອັນນີ້ນີ້ນະ ນີ້ນະ ທາງພື້ນນີ້ນະ ຖ້າເຮົາໄປຢູ່ຈຸດນີ້ເບິ່ງຈັ່ງອັນນັ້ນບໍ ເປັນທົ່ງນາພືດລາສີ. ແຕ່ວ່າຄັນຄືຢູ່ຄຳມ່ວນນີ້ ເຂົາເຈົ້າວ່າພະຍານາກເລີຍເນາະ ເຈົ້າວ່າບໍ່? ເດ້ເນາະ ອັນນີ້ນາເຂົ້າ ຄົນໝູ່ບ້ານນີ້ເຂົາເຈົ້າວ່າອັນທົ່ງນາພືດລາສີ. ໂອ້ ຄືທົ່ງນາເນາະ. ນາຂັ້ນໄດຫັ້ນນະ ນາຂັ້ນໄດ ແບບວ່າໄດ້ເຂົ້າແລ້ວເພິ່ນໄປກອງໄວ້ຫັ້ນວ່າຊັ້ນ. ແລ້ວກໍຈິນຕະນາການເອົາເນາະ ຈິນຕະນາການວ່າຄ້າຍຄືໄປ ແຕ່ວ່າເບິ່ງຢ່າງໜຶ່ງກໍເນາະ ແບບຄືອັນພະຍານາກເພິ່ນວ່າຫັ້ນແຫຼະ ຄ້າຍຄືພະຍານາກ. ບໍ່ເຫັນຮຸ່ງລະບອກເດີ. ອັນນີ້ນີ້ຄ້າຍຄືຮອຍໂປຕີນ ເປັນນາຂັ້ນໄດ ຫຼືວ່າຢ່າອັນນັ້ນບໍ ຄືອັນວ່າ ຄັນວ່າຄືພະຍານາກນີ້ບໍ່ຄືບໍ ຫຼືວ່າແນວໃດ? ມາພີ້ ຖ້ຳນີ້ມັນບໍ່ມີຮູສອດ ກໍເລີຍວ່າອັນອາກາດຢາກອັນນັ້ນ ຢາກເອົາ ຫາຍໃຈຟືດ. ແຕ່ກີ້ຂ້ອຍມາເຮັດໄຟຢູ່ນີ້ກໍມາຜູ້ດຽວຢູ່ພີ້ກໍ ບາງເທື່ອກໍມີໝາມາຄູ່ ດົນໆນ້ຳຢົດໃສ່ພື້ນນີ້ກໍດັງປ້ອມ ບາງເທື່ອກໍເປັນຕາຢ້ານຕາຫັ້ນແຫຼະ. ໂອ້ ເຂົ້າມາຜູ້ດຽວເປັນຕາຢ້ານເດ້. ມືດກໍ ແຕ່ກີ້ຕອນຂ້ອຍບໍ່ທັນເດີນໄຟແລ້ວຫັ້ນ ຂ້ອຍມາຢູ່ຜູ້ດຽວ. ອັນນີ້ກະ ຜ່ານມາຢູ່ເທິງນີ້ ເຂົາເຈົ້າຈະວ່າ ຮ້ອງວ່າບໍ່ນ້ຳທ່ຽງ ຢູ່ຫຼັງພະນີ້ຈະອັນ ມີນ້ຳຢູ່ຫັ້ນ ແຕ່ວ່າບໍ່ຮູ້ດຽວນີ້ວ່ານ້ຳມັນຈະຍັງຫຼືບໍ່ ຫຼືມັນແຫ້ງໝົດ. ເອົາຂຶ້ນໄປເບິ່ງໄວ້. ມືດ ເບິ່ງເດີ ມືດເດີ. ເກີບບໍ່ມືດບໍ່ ເກີບໃນເຈົ້າກະ ມືດບໍ່ເກີບນັ້ນ? ຄັນຄືເກີບຂ້ອຍພັດບໍ່ມືດ ເກີບອັນນີ້. ມາທາງນີ້ ແຫ້ງໝົດແລ້ວບໍ່ນະ? ຖ້ຳນີ້ສຸດລະ ມີແຕ່ວ່າເຂົ້າໄປໃນນີ້ ແຕ່ວ່າມັນສຸດຢູ່ຫັ້ນ ແຕ່ວ່າມັນໄປຍາກ ສຸດແຕ່ນີ້ຖ້ຳ. ແລ້ວເມື່ອກີ້ນີ້ບໍ່ມາຮອດພີ້ຫວາ? ບໍ່. ແຕ່ວ່າແຕ່ລະບ່ອນ ແລ້ວໂຕຂັ້ນໄດ ຂັ້ນໄດກໍຂຶ້ນມາ ຄື ເຮົາມາທາງນັ້ນ. ເນາະ ຖືວ່າຕະກີ້ນີ້ຊ່ວງຝົນເນາະ ມີນ້ຳ ຊ່ວງນີ້ແຫ້ງໝົດແລ້ວ. ເອົາຢູ່ໃສລະອັນຕີນ? ຕີນເພິ່ນຫັ້ນມັນ ຕີນຢູ່ຫັ້ນ ຕີນຍ່າກຸມພັນຫັ້ນນະ. ທຳມະດານີ້ຜ່ານມານີ້ ນ້ຳເຕັມກ່ອນນີ້ນະ ແຕ່ວ່າດຽວນີ້ນ້ຳແຫ້ງລະ ເປັນບໍ່ນ້ຳສັກສິດເຊົາແຫ້ງລະ ນ້ຳໃສຢູ່ນີ້. ຄົນໄທບ້ານນີ້ແຫຼະ. ຄົນໄທບ້ານນີ້. ຈະໄປທາງເດີ ໄປທາງນີ້ບໍ່? ໄປທາງນີ້ກໍໄປເລີຍເນາະ ຄ່ອຍເບິ່ງຄ່ອຍຊົມໄປ. ຄັນຖ້ຳໂຕນັ້ນເຈົ້າໄປເຂົ້າໜ້ອຍໜຶ່ງແລ້ວເຈົ້າກໍພໍຮູ້ແລ້ວກໍອອກມາກໍໄດ້ ເພາະວ່າຄັນວ່າຄັກເຈົ້າເບິ່ງຖ້ຳໂຕນີ້ໃຫ້ອັນລະອຽດຫັ້ນແຫຼະ ເພາະວ່າມັນງາມຢູ່ ຖ້ຳນີ້ອັນງາມນະ. ໂຕນັ້ນຍ່າງວັບໆໆໆໄປແຫຼະ ບໍ່ມີໃຫ້ເບິ່ງ. ເພິ່ນຍັງຈະໃຫ້ເອົາໄຟອັນມາແຕ່ງໃສ່ອີກນີ້ ໃຫ້ມັນມີສີອື່ນແດ່. ຄືຖ້ຳນາງຟ້າເດ ຈະໄດ້ໄປແລ້ວວະ? ຖ້ຳນາງຟ້າຢູ່ແປະຖ້ຳນອນ. ຂຶ້ນພີ້ເລີຍເບາະ? ຢູ່ແປະຖ້ຳນອນ ອັນນັ້ນກະງາມກໍ ຂ້ອຍກະໄປຫາໃສ່ໄຟເພິ່ນຫາກະແລ້ວ ແລ້ວປະມານວ່າໄດ້ອາທິດປາຍປະມານນີ້. ງາມອັນນັ້ນກະ ແຕ່ວ່າແບບເປັນອັນເດ ເອກະລັກແບບອັນລາວໆ ແລ້ວກໍຄືວ່າແມ່ນຖ້ຳອັນນີ້. ເຈົ້າໄປສຶກສາຫວາ? ຮະ? ສຶກສາເອົາຫວາ? ສຶກສາແນວໃດກໍ? ຫຼືວ່າເຂົ້າມາໃນນີ້ແບບຈຸດນັ້ນຈຸດນີ້ຢູ່ໃສນະ? ເຈົ້າຮູ້ແລ້ວ ມັນ ມັນມີປະຫວັດ? ບໍ່ ຂ້ອຍກໍບໍ່ຮູ້ເນີ ຕະກີ້ນີ້ຖ້ຳນີ້ເພິ່ນຈະຮ້ອງວ່າຖ້ຳຫຼຸບເນາະ. ຖ້ຳຫຼຸບ. ເພາະວ່າຂຶ້ນມາຕະກີ້ປາກຖ້ຳຫັ້ນ ມັນຈະຂຶ້ນສູງແລ້ວຫຼຸບລົງເດ້ ຫັ້ນນະ ແລ້ວຜູ້ເຖົ້າເພິ່ນວ່າຖ້ຳຫຼຸບ. ແລ້ວບັດນີ້ເຖົ້າແກ່ເນາະ ເຈົ້າຂອງຄົນໃໝ່ນີ້ ເພິ່ນມາແລ້ວເພິ່ນວ່າ ຜູ້ເກົ່າມາເຮັດມີແຕ່ຫຼຸບທຶນ. ໂອ້ ເນາະ ມີແຕ່ຫຼຸບ ມີແຕ່ອັນນັ້ນ ແລ້ວກະອັນສອງມາຄົນຢ້ານແດ່ເນາະ ຄົນຢ້ານ ເພາະວ່າເຂົ້າມາແລ້ວຢ້ານຖ້ຳຫຼຸບຊີ້ນະ ແຕ່ມັນບໍ່ຫຼຸບດອກ. ແລ້ວເພິ່ນມາປ່ຽນໃໝ່ບັດນີ້ເນາະ ເປັນສັງທອງ ມັນເຂົ້າກັບຕຳນານເດ້ ມັນຈະມີຖ້ຳຫ້ວຍຊ້າງເນາະ ນັ້ນເນາະ ຖ້ຳຫ້ວຍຊ້າງ ສັງທອງ ແລ້ວຖ້ຳຊ້າງ ຫຼືວ່າຖ້ຳສິນໄຊ ກໍຄືຢູ່ທາງໜ້າພຸ້ນ ມີຜານ້ອຍຕົ້ນແປະຂີ້ນ້ຳຫັ້ນນະ ອັນນັ້ນເດ້ ໄດ້ເຂົ້າໄປແລ້ວຫວາ? ຍັງຫາເຂົ້າມາ. ອັນນັ້ນຈະເປັນຮູບຄ້າຍຄືຊ້າງນີ້ກໍ ເພິ່ນເອີ້ນຖ້ຳຊ້າງຫັ້ນນະເນາະ. ອັນນີ້ບັນລັງສະຫວັນນີ້ ຈະວ່າບໍ່ ຄັນຄືມີປະຊຸມບໍ່ ພະລາຊະວັງ ເຂົາກໍຈະມານັ່ງໃນເຈົ້າຊີວິດເນາະ ຄືສະໄໝຕະກີ້ ເປັນບັນລັງ ເປັນບັນລັງ. ອັນນີ້ເປັນເສົາ ເສົານີ້ມີເຈັດເສົາບໍ່? ແລ້ວອັນຫີນທີ່ເຂົາເຈົ້າເອົາໄປບ່ອນຂ້າງໃນຂຶ້ນມາ? ອັນນັ້ນເຂົາເຈົ້າເອົາຢູ່ທາງຂ້າງ ທາງຂ້າງຫັ້ນມັນຈະເປັນໂພງ ແລ້ວແບບເປັນຫີນ ເຂົາເຈົ້າຮ້ອງວ່າຫີນງອກຫຼາຍ ແບບເປັນດົງ ເປັນອັນນັ້ນ ວ່າແນວໜຶ່ງກໍແບບຄ້າຍຄືສຸສານຊີ້ນະ. ຄິດວ່າຄົນເອົາໄປປັ້ນ ເປັນຫຍັງປັ້ນ ຄືປັ້ນຄືກັນໝົດ. ແນວໜຶ່ງຄືຂອງຜູ້ຊາຍຫັ້ນນະ. ແນວໜຶ່ງຂ້ອຍພາເຈົ້າໄປເບິ່ງບ່ອນຫັ້ນ ກໍຢູ່ປາກຖ້ຳຫັ້ນ ອັນນັ້ນກໍ ແລ້ວເຂົາຫັກມາອອກມາຫັ້ນ. ຄັນວ່າຢາກເຫັນເປັນ ບອກເພິ່ນແດ່ ນາງສຸມົນທາຢູ່ບໍ່ເດີຫັ້ນນະ ແນະນຳອັນພວກຈຸຜູ້ເຖົ້າແດ່ ນາງສຸມົນທາຢູ່ບໍ່ເດີນີ້ນະ ຫຼາຍຄົນບໍ່ເຫັນນັ້ນ. ນາງສຸມົນທາ ລະ ຄັນຄືຜູ້ເຖົ້າຕະກີ້ເຄີຍໄດ້ຍິນບໍ່ ລຳເລື່ອງສັງສິນໄຊ? ແມ່ນ. ລຳເລື່ອງສັງສິນໄຊ ອັນນີ້ຖ້ຳນີ້ກໍກ່ຽວກັບອັນເນາະ ຕຳນານສັງສິນໄຊຫັ້ນແຫຼະ. ແມ່ນ. ລະຕີນຍັກກຸມພັນລະຢູ່ບ່ອນຫັ້ນເດີ ເຂົ້າໄປຫັ້ນຈັ່ງເຫັນຕີນຍັກກຸມພັນ. ລະອັນນີ້ເນາະ ຄັນວ່ານັ້ນກໍເປັນ ສັງເກດບໍ່? ເປັນນາງສຸມົນທາ. ເປັນ ນີ້ ສັງເກດເຫັນໜ້າເຫັນ ນີ້ແນ່ ສັງເກດເອົາ ຊົງບໍ່? ໄປ ນີ້ ມີເກດ ມີເກົ້າ ມີເດີ ເບິ່ງດີໆ ເບິ່ງດີໆ ຈັ່ງເຫັນຫັ້ນນະ. ສັງເກດເບິ່ງ ໂດຍ. ບໍ່ ບາງຄົນບໍ່ເຫັນມາທີ່ເນາະ ເຫັນແຕ່ອັນນີ້ແທ່ນເຫຼືອງ ບາງຄົນບໍ່ເຫັນ ຫຼາຍຄົນບໍ່ເຫັນກໍ ບໍ່ເຫັນ. ອໍ ເພິ່ນກໍຢູ່ໃນເດ້. ຢູ່ໃນລະ. ແລ້ວມີເຈັດເສົາທຸກຄົນ. ອັນນີ້ກໍງາມເນາະ ຈຸດນີ້ເນາະ ຊໍ່ນີ້. ເອົາ ມານີ້ກ່ອນ ເອົາເບິ່ງນີ້ ເບິ່ງໃຫ້ໝົດກ່ອນ. ເຈົ້າເປັນຜູ້ຖືກເລືອກລະ ມື້ນີ້ໄດ້ເຫັນ. ຄືວ່າຂ້ອຍກໍວ່າ ຂ້ອຍກໍໂຊກດີຫັ້ນລະ ທີ່ວ່າຖືກເລືອກໄດ້ມາເຮັດໄຟຢູ່ໃນຖ້ຳນີ້ຫັ້ນນະ. ເພິ່ນກໍວ່າໂຊກດີ ມຶງໂຊກດີນີ້ເດ້ ເບິ່ງ ຂ້ອຍໄປກ່ອນເດີ ຂ້ອຍຈະຍ່ຽງເຫາະ. ແຕ່ວ່າເປັນໂຊກດີທີ່ຖືກເລືອກແລ້ວ ຈັ່ງໄດ້ມາເຮັດຢູ່ນີ້ຫັ້ນນະ. ແຕ່ວ່າໂຊນນີ້ເພິ່ນບໍ່ເອົາໄຟເຂົ້າມາເນາະ ເພາະວ່າມັນມີອັນງາມເດ້ຫຼາຍນະ. ມີອັນສັກສິດຫຼາຍ. ມີອັນສັກສິດຫຼາຍ ອັນງາມຫຼາຍ. ເອົາ ພາເບິ່ງກັນ ບໍ່ຢາກໃຫ້ແຕະໃຫ້ຕ້ອງ. ເບິ່ງເມັດອັນຊາຍແບບນີ້ກ່ອນ.